ປະເດັນຮ້ອນທີ່ມາແຮງໃນໂຊຊຽວ ແລະ ກະແສຍັງບໍ່ຢຸດຈົນປານນີ້ ກໍຄືຊາວລາວຄົນໜຶ່ງໄປອອກລາຍການໂທລະທັດໃນອາເມລິກາ ແລ້ວບອກວ່າເຂົ້າໜຽວໝາກມ່ວງເປັນເມນູຂອງລາວ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ປະເດັນຮ້ອນທີ່ວ່າມາແຮງທີ່ສຸດໃນໂຊຊຽວ ແລະ ກໍຍັງເປັນກະແສບໍ່ຢຸດຈົນປານນີ້ ກໍຄືມີຊາວລາວຄົນໜຶ່ງໄປອອກລາຍການໂທລະທັດຢູ່ທີ່ປະເທດອາເມລິກາ, ກໍຄືເປັນຄົນລາວທີ່ຢູ່ນອກປະເທດ, ເຊິ່ງວ່າໃນລາຍການໄດ້ເວົ້າວ່າເຂົ້າໜຽວໝາກມ່ວງເປັນຂອງລາວເນາະ, ເຊິ່ງວ່າອັນນີ້ກາຍເປັນປະເດັນທີ່ຖົກຖຽງກັນຫຼາຍໃນໂລກໂຊຊຽວໃນປັດຈຸບັນ. ຫຼັງຈາກທີ່ຄລິບນີ້ຖືກເຜີຍແຜ່ລົງໃນໂຊຊຽວບໍ່ພໍເທົ່າໃດຊົ່ວໂມງ, ກໍປຽບເໝືອນການລາດນ້ຳມັນລົງບົນກອງໄຟ, ເພາະວ່າມີຄົນຈຳນວນບໍ່ໜ້ອຍທີ່ວ່າອອກມາສະແດງຄວາມຄິດຄວາມເຫັນກ່ຽວກັບເລື່ອງນີ້. ໃນສ່ວນໃຫຍ່ກໍຄືສະແດງຄວາມບໍ່ເຫັນດີກັບຊາວລາວຄົນດັ່ງກ່າວ, ໂດຍສະເພາະກຸ່ມຊາວເນັດທີ່ມາຈາກປະເທດໄທຈຳນວນຫຼາຍເຂົ້າໃຈ ແລະ ກໍຮັບຮູ້ວ່າ ເຂົ້າໜຽວໝາກມ່ວງໄດ້ກາຍເປັນຊອບພາວເວີຂອງປະເທດໄທໄປແລ້ວ. ສະນັ້ນ ຄຳເວົ້າຂອງຊາວລາວໃນລາຍການໂທລະທັດຂອງອາເມລິກາ ຈຶ່ງເປັນຫຍັງທີ່ຂັດກັບຄວາມເຊື່ອຂອງຊາວໄທເປັນຢ່າງຍິ່ງ, ຈົນກາຍເປັນທີ່ຖົກຖຽງກັນມາຈົນເຖິງປັດຈຸບັນນີ້ກໍຍັງບໍ່ສິ້ນສຸດ. ອັນນີ້ກໍຄືເລື່ອງລາວທີ່ມັນເກີດຂຶ້ນ ແລະ ກໍເປັນປະເດັນຖົກຖຽງກັນຫຼາຍ. ທີ່ຈິງມີຄົນໃຫ້ລາຍການເຮົາເວົ້າແຕ່ດົນແລ້ວ, ແຕ່ວ່າເຮົາເລືອກທີ່ຈະບໍ່ເວົ້າເນາະ, ເພາະວ່າມັນເປັນເລື່ອງລະອຽດອ່ອນ, ກໍຄືບໍ່ຢາກໃຫ້ມັນແຕະຕ້ອງຄວາມຮູ້ສຶກຂອງແຟນຄລັບທີ່ວ່າເບິ່ງລາຍການເຮົາຢູ່. ແຕ່ວ່າມື້ນີ້ຕັດສິນໃຈເວົ້າ ກໍຄືຈະພະຍາຍາມເອົາຂໍ້ມູນມາອ້າງອີງໃຫ້ໄດ້ຫຼາຍທີ່ສຸດວ່າ ເຂົ້າໜຽວໝາກມ່ວງມັນເປັນຂອງໄທ ຫຼືວ່າເປັນຂອງລາວເນາະ, ເພາະວ່າມີການຖົກຖຽງກັນຫຼາຍ. ເຫັນຈາກຄອມເມັນທີ່ວ່າເຂົາຖຽງກັນ ກໍຄືມັນໜ້າຈະບໍ່ຈົບເນາະ. ໃນຄວາມເປັນຈິງແລ້ວ ການກິນເຂົ້າໜຽວກັບໝາກມ່ວງນີ້ບໍ່ໄດ້ມີແຕ່ໄທກັບລາວທີ່ວ່າກິນ, ແຕ່ວ່າມັນຍັງມີອີກຫຼາຍປະເທດໃນທົ່ວໂລກທີ່ເຂົາກໍກິນຄືກັນ. ມາສ່ອງໃນທະວີບເອເຊຍຂອງເຮົາ ວ່າມີປະເທດໃດແດ່ທີ່ວ່າເຂົາເຈົ້າກິນເຂົ້າໜຽວຄືກັບປະເທດລາວເຮົາ ແລະ ກັບປະເທດໄທເນາະ. ອັນດັບທີໜຶ່ງກໍຄືຫວຽດນາມ, ກຳປູເຈຍ, ມຽນມາ, ຈີນ, ຍີ່ປຸ່ນ, ເກົາຫຼີໃຕ້, ຟີລິບປິນ, ອິນໂດເນເຊຍ, ມາເລເຊຍ, ບຣູໄນ. ສັງເກດເບິ່ງວ່າປະເທດອື່ນໆໃນບ້ານເຮົານີ້ເນາະ ກໍຄືເຂົາເຈົ້າກໍຄືກິນເຂົ້າໜຽວຄືກັນ, ບໍ່ຕ່າງຫຍັງກັບເຮົາ, ບໍ່ຕ່າງຫຍັງກັບລາວ ແລະ ກໍໄທ. ສະນັ້ນເນາະ ຕ້ອງໄດ້ເບິ່ງຂໍ້ມູນລະອຽດຕື່ມໜ້ອຍໜຶ່ງເນາະ. ບັດນີ້ເຮົາມາເບິ່ງຫ້າອັນດັບປະເທດທີ່ວ່າບໍລິໂພກເຂົ້າໜຽວຫຼາຍທີ່ສຸດໃນໂລກ, ກໍຄືອ້າງອີງຈາກສັດສ່ວນຂອງປະຊາກອນ ຫຼືວ່າທຽບເປັນເປີເຊັນຂອງປະຊາກອນໃນປະເທດນັ້ນໆ. ແນ່ນອນ ອັນດັບທີໜຶ່ງທີ່ວ່າບໍລິໂພກເຂົ້າໜຽວຫຼາຍທີ່ສຸດໃນໂລກກໍຄືປະເທດລາວ, ກໍຄືປະຊາກອນລາວບໍລິໂພກເຂົ້າໜຽວໃນສັດສ່ວນກໍຄື 80 ຫາ 90 ເປີເຊັນບວກໆ, ໝາຍຄວາມວ່າເກືອບທັງໝົດປະເທດລາວກໍຄືກິນເຂົ້າໜຽວເປັນອາຫານຫຼັກຢູ່ແລ້ວໃນທົ່ວປະເທດ, ຍົກເວັ້ນຄົນທີ່ເປັນເບົາຫວານ ສ່ວນໃຫຍ່ຈະບໍ່ໄດ້ກິນ. ອັນນີ້ຄືຂໍ້ມູນທີ່ທຸກຄົນຫາເສີດເບິ່ງໄດ້ ເປັນຂໍ້ມູນຈິງເນາະ, ເຊິ່ງວ່າປະມານ 80 ຫາ 90 ເປີເຊັນບວກໆ ທີ່ວ່າກິນເຂົ້າໜຽວສຳລັບຄົນລາວ ແນ່ນອນຈຶ່ງໄດ້ທີໜຶ່ງ. ແລະ ຕໍ່ມາທີສອງກໍຄືປະເທດໄທ, ປະຊາກອນບໍລິໂພກເຂົ້າໜຽວໃນສັດສ່ວນ 25 ຫາ 35 ເປີເຊັນ. ສ່ວນໃຫຍ່ຄົນທີ່ວ່າບໍລິໂພກເຂົ້າໜຽວຈະຢູ່ໃນພາກອີສານ ແລະ ກະຢູ່ໃນພາກເໜືອບາງສ່ວນ. ອັນນີ້ສຳລັບປະເທດໄທ. ແລະ ຕໍ່ມາກໍຈະເປັນກຳປູເຈຍ, ກຳປູເຈຍກະມີປະຊາກອນທີ່ວ່າບໍລິໂພກເຂົ້າໜຽວໃນສັດສ່ວນ 15 ຫາ 25 ເປີເຊັນເທົ່ານັ້ນ. ແລະ ຫວຽດນາມ ປະຊາກອນບໍລິໂພກເຂົ້າໜຽວໃນສັດສ່ວນກໍຄື 10 ຫາ 20 ເປີເຊັນ ແລະ ມຽນມາ ອັນດັບທີຫ້າ ປະຊາກອນບໍລິໂພກເຂົ້າໜຽວໃນສັດສ່ວນກໍຄື 5 ເປີເຊັນ ຫາ 15 ເປີເຊັນເທົ່ານັ້ນ. ອັນນີ້ຄືຄົນທີ່ວ່າບໍລິໂພກເຂົ້າໜຽວສ່ວນໃຫຍ່ກໍຢູ່ແຖບໆເຮົານີ້ແຫຼະ, ກັບວັດທະນະທຳໃກ້ຄຽງກັນ. ແລະ ມາເບິ່ງທີ່ມາຂອງຄຳວ່າເຂົ້າໜຽວໝາກມ່ວງເນາະ, ເຂົ້າໜຽວໝາກມ່ວງທີ່ກຳລັງເປັນປະເດັນໃນປັດຈຸບັນ. ມັນເປັນວັດທະນະທຳການກິນຂອງຄົນໃນແຕ່ລະປະເທດ, ເຊິ່ງການກິນເຂົ້າໜຽວໝາກມ່ວງຂອງແຕ່ລະປະເທດກໍອາດຈະແຕກຕ່າງກັນໄປ ໃນດ້ານຂອງກຳມະວິທີ ຫຼືວ່າການປຸງແຕ່ງ, ເຊິ່ງແນ່ນອນວ່າທຸກປະເທດກໍກິນມາຕັ້ງແຕ່ບູຮານຈົນຮອດປັດຈຸບັນ. ຄັນຊິອ້າງວ່າ ຂ້ອຍກໍກິນແຕ່ບູຮານ, ເຈົ້າກໍກິນແຕ່ບູຮານ, ແລ້ວກະສະຫຼຸບມັນເປັນຂອງໃຜ? ອັນນີ້ໃຊ້ບໍ່ໄດ້ເນາະ, ເພາະວ່າແຕ່ລະປະເທດເຂົາເຈົ້າກໍກິນຄືກັນ. ບັດນີ້ເຮົາມາເບິ່ງການກິນເຂົ້າໜຽວໝາກມ່ວງໃນສະບັບຂອງຄົນລາວ, ເຊິ່ງວ່າແບ່ງການກິນອອກເປັນສອງແບບ. ແບບທີໜຶ່ງກໍຄືກິນແບບຍັດໂບກ, ກໍຄືວິທີການກິນກໍຄືນຳເອົາໝາກມ່ວງກະສໍ ກໍຄືຢ້ຳນະວ່າໝາກມ່ວງກະສໍຢ່າງດຽວເທົ່ານັ້ນ. ຫຼັງຈາກນັ້ນໃຫ້ນຳເອົາແກ່ນ ຫຼືວ່າໃນຂອງມັນອອກມາກ່ອນ, ຈົ່ງໄວ້ແຕ່ເນື້ອກັບເປືອກມັນເອົາໄວ້ເນາະ. ຫຼັງຈາກນັ້ນນຳເອົາເຂົ້າໜຽວນີ້ມາຍັດໃສ່ດ້ານໃນໝາກມ່ວງແທນແກ່ນຂອງມັນທີ່ວ່າເອົາອອກໄປແລ້ວ, ແລ້ວກໍປະໄວ້ປະມານ 1 ຫາ 2 ຫຼືວ່າ 5 ນາທີກໍໄດ້, ໃຫ້ນ້ຳຫວານຂອງໝາກມ່ວງຊຶມເຂົ້າໄປໃນເຂົ້າ ແລະ ກໍສາມາດກິນໄດ້ເລີຍ ໂດຍທີ່ບໍ່ມີຂັ້ນຕອນອື່ນ ຫຼືວ່າກຳມະວິທີອື່ນ ຫຼືວ່າເຄື່ອງປຸງອື່ນ, ເຊິ່ງຈະມີແຕ່ເຂົ້າໜຽວກັບໝາກມ່ວງທີ່ຍັດເຂົ້າໄປໃນໜ່ວຍຂອງໝາກມ່ວງ ແລ້ວກໍກິນໄດ້ເລີຍ. ບາດນີ້ມາເບິ່ງໃນແບບທີສອງ ກໍຄືເປັນການກິນເຂົ້າໜຽວກັບໝາກມ່ວງຊະນິດໃດກໍໄດ້ ໂດຍການເອົາເປືອກມັນອອກ ຫຼືວ່າປອກເປືອກ ແລ້ວກະປາດເປັນປ່ຽງ. ຫຼັງຈາກນັ້ນກໍຄືກິນກັບເຂົ້າໜຽວເລີຍ ໂດຍທີ່ວ່າບໍ່ມີສ່ວນປະກອບອື່ນແຕ່ຢ່າງໃດ. ອັນນີ້ຄືວິທີການກິນແບບຄົນລາວ. ຕົວທີໜຶ່ງ ງກໍຄືຍັດໂບກໃສ່ໝາກມ່ວງກະຊໍຢ່າງດຽວເທົ່ານັ້ນ ແລະ ຕອນທີສອງ ໝາກມ່ວງຊະນິດໃດກໍໄດ້ ປັດເປັນປຽງ ຫຼັງຈາກນັ້ນກິນກັບເຂົ້າໂດຍທີ່ບໍ່ມີສ່ວນປະກອບອື່ນ. ແລະ ບັດນີ້ເຮົາມາເບິ່ງເຂົ້າໜຽວໝາກມ່ວງໃນສະບັບຂອງຄົນໄທ ເຊິ່ງວ່າມີຄວາມແຕກຕ່າງຈາກຂອງລາວຫຼາຍສົມຄວນ ໃນເລື່ອງຂອງກຳມະວິທີໃນການກິນ. ການກິນເຂົ້າໜຽວກັບໝາກມ່ວງໃນແບບຂອງໄທຈະມີຄວາມພິຖີພິຖັນຫຼາຍກວ່າຄົນລາວ ແລະ ກະລວມມີຂັ້ນຕອນໃນການເຮັດທີ່ແຕກຕ່າງຈາກຂອງລາວ ເຊິ່ງມີອົງປະກອບດັ່ງນີ້. ຕົວທີໜຶ່ງກໍຄືນຳເອົາເຂົ້າໜຽວໄປເຮັດເປັນເຂົ້າໜຽວມູນກ່ອນ ໂດຍການຂົ້ວເຂົ້າໜຽວກັບກະທິ, ນ້ຳຕານ ແລະ ກະເກືອບາງສ່ວນ ແລະ ຕໍ່ມາກໍຄືເຮັດກະທິໃຫ້ເປັນກະທິມູນ ກໍຄືເອົາໄວ້ລາດໜ້າເຂົ້າໜຽວໝາກມ່ວງ ໂດຍການນຳເອົາກະທິໄປຕົ້ມກັບເກືອ ຫຼື ອາດຈະມີນ້ຳຕານດ້ວຍ ແລະ ກະໃສ່ແປ້ງລົງໄປໜ້ອຍໜຶ່ງ ເພື່ອໃຫ້ມັນເຂັ້ມຂຸ້ນຂຶ້ນ. ແລະ ຕໍ່ມາກໍຄືນຳໝາກມ່ວງຊະນິດໃດກໍໄດ້ ແລ້ວແຕ່ມັກ ແລະ ກະແລ້ວແຕ່ສະດວກເນາະ ບໍ່ມີສູດຕາຍໂຕ ໄປປອກເປືອກ ຫຼືວ່າແກະສະຫຼັກໃຫ້ມັນສວຍງາມກໍໄດ້. ແລະ ຕໍ່ມາຫຼັງຈາກນັ້ນກໍຄືນຳເອົາເຂົ້າໜຽວມູນມາຈັດວາງ ແລະ ກໍນຳເອົາໝາກມ່ວງມາຈັດວາງ ລາດນຳໜ້າດ້ວຍກະທິ ແລະ ກໍທັອບປິງດ້ວຍຖົ່ວເຫຼືອງທີ່ນຳໄປໜຶ້ງມາແລ້ວ ລວມທັງການຕົບແຕ່ງຈານດ້ວຍດອກໄມ້ ຫຼືວ່າໃບກ້ວຍກໍໄດ້ ແລ້ວແຕ່ຄວາມມັກຂອງແຕ່ລະຄົນ. ແລະ ຕໍ່ມາເນາະ ກໍຄືສາມາດກິນໄດ້ເລີຍ ໂດຍທີ່ວ່າມີອົງປະກອບຄົບທຸກຢ່າງແລ້ວ. ມາເຖິງຂັ້ນຕອນນີ້ ຫຼາຍຄົນກໍຄົງເຫັນແລ້ວວ່າ ເຂົ້າໜຽວໝາກມ່ວງຂອງໄທ ແລະ ເຂົ້າໜຽວໝາກມ່ວງຂອງລາວ ມີຄວາມຄ້າຍກັນໃນເລື່ອງຂອງການກິນເຂົ້າໜຽວກັບໝາກມ່ວງ, ແຕ່ທີ່ມັນແຕກຕ່າງກັນຊັດເຈນກໍຄືເລື່ອງຂອງກຳມະວິທີໃນການກິນ, ເພາະວ່າຂອງລາວມັນລຽບງ່າຍ ແລະ ກໍສະແດງເຖິງວິຖີຊີວິດດັ້ງເດີມທີ່ຍັງບໍ່ມີການພັດທະນາ ຫຼືວ່າການຕໍ່ຍອດແຕ່ຢ່າງໃດ, ແຕ່ວ່າຂອງໄທ ເຫັນໄດ້ຊັດເຈນວ່າເຂົາມີການພັດທະນາ ແລະ ກໍມີການຕໍ່ຍອດຮູບແບບຂອງການກິນໄປຫຼາຍແລ້ວ ແລະ ທາງການຂອງໄທເອງກໍພະຍາຍາມທີ່ຈະຜັກດັນໃຫ້ເມນູເຂົ້າໜຽວໝາກມ່ວງກາຍເປັນຊອບພາວເວີທີ່ຄົນທົ່ວໂລກຕ້ອງຮູ້ຈັກ. ທີ່ເປັນຮູບປະທຳທີ່ສຸດກໍຄືນັກຮ້ອງຂອງໄທທີ່ວ່າຊື່ມິລິ ໄດ້ນຳເອົາເຂົ້າໜຽວໝາກມ່ວງຂຶ້ນໄປກິນຢູ່ເທິງເວທີງານໂຄເຊລາໃນປີ 2022 ທີ່ລັດແຄລິຟໍເນຍຂອງສະຫະລັດອາເມລິກາ ໃນວັນທີ 16 ເມສາ 2022 ຕາມເວລາຂອງສະຫະລັດ ຫຼືວ່າວັນທີ 17 ເມສາ 2022 ຕາມເວລາຂອງປະເທດໄທ. ເຫດການນັ້ນເປັນການປະກາດໃຫ້ໂລກຮູ້ວ່າ ຖ້າຄິດເຫັນເມນູເຂົ້າໜຽວໝາກມ່ວງ ແມ່ນຄິດເຫັນປະເທດໄທ, ເຊິ່ງເວລານັ້ນຝຣັ່ງງົງກັນເປັນແຖບ ແລະ ຈາກນັ້ນກໍມີຊາວຕ່າງຊາດເນາະ ຈຳນວນບໍ່ໜ້ອຍທີ່ວ່າໄດ້ເດີນທາງມາທີ່ປະເທດໄທ ແລະ ໄດ້ລອງຊິມເຂົ້າໜຽວໝາກມ່ວງແບບຕົ້ນຕຳລັບ. ບັດນີ້ເຮົາຈະມາສະຫຼຸບຄືນ ການກິນເຂົ້າໜຽວກັບໝາກມ່ວງມີຢູ່ທົ່ວໂລກ, ແຕ່ວ່າການກິນເຂົ້າໜຽວມູນກັບໝາກມ່ວງ ແລະ ກໍລາດດ້ວຍກະທິ ທັອບປິງດ້ວຍຖົ່ວເຫຼືອງ ແມ່ນມີສະເພາະຢູ່ໃນປະເທດໄທ. ສິ່ງນີ້ສະແດງໃຫ້ເຫັນວ່າ ຕໍ່ໃຫ້ການກິນເຂົ້າໜຽວກັບໝາກມ່ວງຈະເປັນວັດທະນະທຳຮ່ວມກັນຂອງຫຼາຍຊາດກໍຕາມ, ແຕ່ຖ້າຮູ້ຈັກການພັດທະນາ ແລະ ຕໍ່ຍອດ, ມັນກໍສາມາດທີ່ຈະກາຍມາເປັນເມນູປະຈຳຊາດນັ້ນໄດ້ດ້ວຍ. ແລະ ອັນນີ້ກໍຄືເນື້ອໃນທັງໝົດທີ່ວ່າເຮົາເກັບມາເລົ່າສູ່ຟັງ, ງົງໆໜ້ອຍໜຶ່ງເນາະ ເພາະວ່າລຽບລຽງມາຈາກພາສາຕ່າງປະເທດແດ່ເນາະ, ກໍຄືເຂົ້າໜຽວໝາກມ່ວງລະຫວ່າງຂອງໄທ ແລະ ຂອງລາວ ມັນກິນເຂົ້າໜຽວຄືກັນ, ແຕ່ຂັ້ນຕອນ ແລະ ກະກຳມະວິທີມັນແຕກຕ່າງກັນ, ແຕກຕ່າງໂດຍສິ້ນເຊີງເນາະ. ຂອງເຮົານີ້ລຽບງ່າຍແບບດັ້ງເດີມ ກໍຄືກິນມາແຕ່ບູຮານແບບໃດ ມາຮອດປັດຈຸບັນກໍຍັງກິນແບບນັ້ນເນາະ, ແຕ່ວ່າໝາກມ່ວງບາງຊະນິດມັນຫາຍາກຂຶ້ນຊື່ໆ. ແຕ່ວ່າຂອງໄທຄືການພັດທະນາ ແລະ ກະການຕໍ່ຍອດ ເພື່ອໃຫ້ມັນດີຂຶ້ນເນາະ ແລະ ກະມີການປຸງແຕ່ງຫຼາຍຢ່າງເນາະ, ເຊິ່ງມັນແຕກຕ່າງຈາກບ້ານເຮົາສິ້ນເຊີງ. ສະນັ້ນ ການເຄລມວ່າເຂົ້າໜຽວໝາກມ່ວງເປັນຂອງລາວນີ້ອາດຈະບໍ່ຖືກເນາະ, ເພາະວ່າຫຼາຍປະເທດເຂົາເຈົ້າກໍກິນ ແລະ ກະການກິນແບບໄທ ການກິນແບບລາວ ມັນບໍ່ຄືກັນເນາະ, ສະນັ້ນບໍ່ຕ້ອງເຄລມ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຂໍຝາກໜ້ອຍໜຶ່ງ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງຄຶກຄັກ ແລະ ນັກທ່ອງທ່ຽວກຳລັງເດີນທາງມາຫຼາຍ. ແຕ່ຢ່າລືມສຶກສາຂໍ້ມູນລ່ວງໜ້າ ເພື່ອປ້ອງກັນເລື່ອງຂອງມິດສາຊີບຕ່າງໆ ທີ່ຈະເອົາປຽບທ່ານ ຫາກທ່ານບໍ່ວາງແຜນການທ່ອງທ່ຽວໃຫ້ດີ. ທ່ານສາມາດເຂົ້າໄປຫາຂໍ້ມູນລ່ວງໜ້າໄດ້ທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນຟຣີ. ທ່ານຈະໄດ້ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນງ່າຍໆ ມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບຂອງທ່ານ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສະໝັກງ່າຍໆ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ migura.com. ທ່ານທີ່ຍັງສະໝັກບໍ່ເປັນ, ກົດລິງເຂົ້າໄປເບິ່ງຢູ່ໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.